ວິຖີຊີວິດຊາວບ້ານເຂົາເຈົ້າແບບເດີມໆເລີຍ. ອັນນີ້ຄືເສດຖີໃນຊົນນະບົດເດ້ພີ່ນ້ອງເອີຍເນາະ ເພິ່ນນີ້. ສ່ວນຫຼາຍກໍຊິໃຊ້ລົດໄຖນີ້ແຫຼະ ໃນການໄປໄຮ່ໄປສວນ ຫຼືວ່າໄປຄ້າຂາຍຕ່າງໆ. Make in Thailand ເດ້. ໂອ້ ອັນນີ້ລູກບອມ. ອັນນີ້ບໍ່ມີສະນວນລະຕິ? ບໍ່ມີແລ້ວເນາະ. ປາດໂທ້. ສະບາຍດີ ສະບາຍດີ ສະບາຍດີ. ໂອ້ ນັ່ງຕິ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງບໍ? ເອີ ເພິ່ນຊວນນັ່ງພີ່ນ້ອງ. ອັນນີ້ຄືບ້ານຫຍັງເກາະເຈົ້າ? ບ້ານຕະລໍເໜືອ. ບ້ານຕະລໍເໜືອ. ໂດຍ. ໂອ້ ມີຈັກຫຼັງຄາເຮືອນຢູ່ນີ້? ຈັ່ງວ່າແລ້ວໂຕນີ້ ປະມານ 100 ພຸ້ນແຫຼະເນາະ. ເອີ ຊິຮອດຢູ່ດອກ ຊິຮອດຢູ່ເນາະ. ຕອນນີ້ບ່າວໂນດນີ້ມາກັບບ່າວຄຸຍພີ່ນ້ອງ ມາຮອດບ້ານຕະລໍເໜືອ ແລ້ວກະພາກັນມາແວ່ເນາະ. ແຕ່ວ່າເຮົາຕ້ອງໄດ້ເຂົ້າມາຄອບພໍ່ບ້ານເພິ່ນກ່ອນເນາະ ກ່ອນຈະຖ່າຍໝູ່ບ້ານເພິ່ນ. ແຕ່ວ່າເພິ່ນບໍ່ຢູ່ ມີແຕ່ລູກສາວບໍ? ໂດຍ. ເອີ ລູກສາວເພິ່ນຢູ່ພີ່ນ້ອງເນາະ. ກໍເລີຍວ່າມາບອກລູກສາວເພິ່ນ ມາຄອບນຳລູກສາວເພິ່ນ. ພໍ່ບ້ານເພິ່ນນີ້ໄປເຮັດວຽກແຫຼະ ໄປເຮັດວຽກເພິ່ນແຫຼະ. ສ້າງຄອບຄົວແລ້ວບໍ່? ຍັງ. ຍັງ. ໂອ້ ຍັງເປັນສາວໂສດຢູ່. ສາວໂສດໃນບ້ານ. ຂໍຖາມຊື່ແດ່ເຈົ້າ. ໃບ. ຊື່ໃບ. ໂດຍ. ເອີ ຍັງບໍ່ມີຄົນມາລົມເລີຍ. ຍັງ. ສາວໃບ ບ້ານຕະລໍເໜືອເດີພີ່ນ້ອງເນາະ. ຖ້າວ່າໃຜ ເພິ່ນຍັງເປັນສາວໂສດຢູ່ ຖ້າວ່າໃຜສົນໃຈເພິ່ນກະທັກທາຍເພິ່ນໄດ້ ມາລົມເພິ່ນໄດ້ພີ່ນ້ອງ. ລູກນາຍບ້ານໄດ້ແຫຼະ ຊິມາລົມຕ້ອງໄດ້ຜ່ານອັນນາຍບ້ານຊະກ່ອນນະ. ເອົາ ຂອບໃຈເດີ. ຂອບໃຈ. ໂດຍ ໂດຍ ໂດຍ. ໄປເລາະຖ່າຍແຖວນັ້ນ ໄດ້ເນາະ. ໄດ້ ບໍ່ເປັນຫຍັງ. ໂດຍ ຂອບໃຈຫຼາຍໆ. ຢູ່ ຂ້ອຍອະນຸຍາດ. ໂດຍ. ພີ່ນ້ອງ ນີ້ຄືບ້ານຕະເລາະເໜືອ. ໝູ່ບ້ານຕະເລາະເໜືອນີ້ເປັນໝູ່ບ້ານທີ່ວ່າໃຫຍ່ເນາະ ເປັນໝູ່ບ້ານທີ່ວ່າໃຫຍ່ ແລະກະເປັນໝູ່ບ້ານດັ້ງເດີມນະ. ເຮືອນຊານຂອງເພິ່ນຢູ່ທາງເຂດນີ້ເປັນເຮືອນຊານໄມ້ທັງໝົດເລີຍພີ່ນ້ອງເອີຍ. ໜ້າສົນໃຈ ງາມນະ ເຮືອນໄມ້ເນາະ. ຢູ່ທາງເຂດນີ້ນີ້ແມ່ນເພິ່ນຈະໃຊ້ລົດໄຖ ອັນນີ້ຈະຮ້ອງວ່າໄຖຊິງ ລົດຊິງນະ ໃນການໄປສວນໄປໄຮ່ເນາະ ຈະໃຊ້ລົດອັນນີ້. ອັນນີ້ຈະຊື້ມາແຕ່ຝັ່ງໄທເດີພີ່ນ້ອງ. ຄົນລາວເຮົາຊື້ມາຂາຍ ແລ້ວກະຊາວບ້ານເພິ່ນຊື້ຕໍ່ເນາະ. ນີ້ ສ່ວນຫຼາຍກໍຊິໃຊ້ລົດໄຖນີ້ແຫຼະ ໃນການໄປໄຮ່ໄປສວນ ຫຼືວ່າໄປຄ້າຂາຍຕ່າງໆ. Make in Thailand ນະ Make in Thailand ກໍຄືຜະລິດຈາກຝັ່ງໄທ ຂາຍເຂົ້າຝັ່ງລາວພີ່ນ້ອງ. ຈັກນີ້ເປັນຈັກຄູໂບຕ້າເດີໂຕນີ້. ອັນນີ້ຄືລົດຊິງ ທາງບ້ານເຮົາຈະຮ້ອງວ່າລົດຊິງ ລົດໄຖຊິງນັ້ນເອງ. ໂອ້ ອັນນີ້ລູກບອມ. ອັນນີ້ບໍ່ມີສະນວນລະຕິ? ບໍ່ມີແລ້ວ ບໍ່ມີແລ້ວເນາະ. ປາດໂທ້ ປອດໄພແລ້ວ ປອດໄພແລ້ວແມ່ນບໍ່? ແມ່ນ. ແບກມາຈັກຄົນນີ້? ເອົາໃສ່ລົດໄຖນີ້ບໍ່ມາ? ບໍ່ຮູ້ນຳຂະເຈົ້າ. ໂອ້ ແຕ່ເອົາມາຫຼາຍຄົນຢູ່. ເອີ ເອົາມາຫຼາຍຄົນຢູ່. ເປັນລູກບອມ ລູກລະເບີດ ແຕ່ສະໄໝສົງຄາມໂຮຈິມິນພຸ້ນແຫຼະພີ່ນ້ອງ. ເພາະວ່າບ້ານເພິ່ນຢູ່ທາງເຂດຊາຍແດນລາວຫວຽດນາມນີ້ຈະມີຫຼາຍນະ. ບໍ່ມີສະນວນແລ້ວແຫຼະພີ່ນ້ອງ ບໍ່ອັນຕະລາຍແລ້ວໃດ໋. ຖ້າອັນຕະລາຍບໍ່ກ້າຕັ້ງໄດ້ຢູ່ໜ້າບ້ານຈັ່ງຊີ້. ຂອບໃຈເດີ. ໂດຍ ໂດຍ ຂໍຍ່າງເລາະບ້ານກ່ອນ. ເດ້ ໂດຍ ມາສຸໜ້ານີ້ມາຫຼິ້ນໄດ້ເນາະ. ມາໄດ້ເນາະ. ຄັນແມ່ນຢູ່ເຮືອນໄດ້ແມ່ນບໍ່? ບໍ່ໄປໃສດອກ. ໂດຍ ໂດຍ ໂດຍ. ອ້າວ ຂໍອະນຸຍາດນາຍບ້ານເພິ່ນແຫຼະພີ່ນ້ອງ ນຳລູກສາວເພິ່ນເນາະ. ກະບ່າວໂນດກັບບ່າວຄຸຍຈະໄດ້ຍ່າງເລາະໝູ່ບ້ານເພິ່ນ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງ. ໝູ່ບ້ານຕະເລາະເໜືອກໍເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງຂຸນເຂົາ. ສາຍພູນີ້ຈະເປັນສາຍພູຫຼວງນະ ຂັ້ນລະຫວ່າງລາວກັບຫວຽດນາມ. ເປັນສາຍ ບ່າວໂນດກໍບໍ່ຮູ້ຊື່ຄືກັນວ່າສາຍພູຫຍັງພີ່ນ້ອງເອີຍເນາະ. ເປັນເຮືອນໄມ້ແບບຊີ້ ເຮືອນເພິ່ນ ຢູ່ຕິດໆກັນແບບນີ້ ຢູ່ຕິດໆກັນແບບນີ້. ສ່ວນຫຼາຍກໍຈະເປັນພີ່ນ້ອງກັນ ຢູ່ໃກ້ໆກັນ ເຄີໆກັນພີ່ນ້ອງເອີຍເນາະ. ຢູ່ໃກ້ໆກັນ ເຄີໆກັນນີ້ແຫຼະ. ເຮືອນຊານເພິ່ນກໍຈະເປັນເຮືອນຊານໄມ້ແບບນີ້ທັງໝົດເລີຍເນາະ. ບາງຫຼັງຄາເຮືອນກໍຊິເປັນເຮືອນປູນ ເຮືອນກໍ່ ເຮືອນດິນແລ້ວພີ່ນ້ອງເນາະ. ເປັນເຮືອນປູນ ເຮືອນກໍ່ ເຮືອນດິນແຫຼະ. ຫີນທີ່ວ່າເພິ່ນມາເຮັດເປັນຜາຊາວ ກໍຊິເປັນຫີນຈາກແມ່ນ້ຳເຊໂປນເດີພີ່ນ້ອງ. ນີ້ເຫັນບໍ່ ຫີນນີ້ຈະມາແຕ່ແມ່ນ້ຳເຊໂປນເດ້. ເປັນຫີນກ້ອນມົນໆແບບຊີ້ ເຂົາເຈົ້າຈະບໍ່ໄດ້ຊື້ດິນບລັອກ ດິນຈີ່ຄືເຮົາ ໃນການກໍ່ເຮືອນກໍ່ຊານ ກໍ່ຜາຊາວແບບຊີ້ ເຂົາຈະໃຊ້ຫີນອັນນີ້. ເຮືອນຊານເພິ່ນພີ່ນ້ອງ ເປັນເຮືອນທີ່ວ່າເປັນເຮືອນໄມ້ນະ. ເຮືອນໝູ່ບ້ານທາງເຂດນີ້ນີ້ແມ່ນມີໄຟຟ້າແລ້ວເນາະ. ແຕ່ວ່າບໍ່ມີນ້ຳປະປານະ ຈະມີແຕ່ ອັນນີ້ຈະມີແຕ່ນ້ຳລິນ ຫຼືວ່ານ້ຳບາດານທີ່ວ່າໄຫຼເຂົ້າມາໃນໝູ່ບ້ານ ເຂົາດູດເຂົ້າມາໃຊ້ໃນໝູ່ບ້ານພີ່ນ້ອງເນາະ. ເປັນຖັງໃຫຍ່ໆພຸ້ນແຫຼະ ພຸ້ນ ຕັ້ງທະເລີຢູ່ພຸ້ນ ເປັນຖັງຢູ່ພຸ້ນ ຕັ້ງຢູ່ເທິງພຸ້ນພີ່ນ້ອງເນາະ. ຈະໃຊ້ທົ່ວບ້ານເລີຍພີ່ນ້ອງເນາະ ເຂົາຈະໃຊ້ທົ່ວບ້ານ ໃຊ້ ບ້ານເຂົາເຈົ້າເປັນບ້ານທີ່ວ່າບ້ານໃຫຍ່ ບ້ານຂະໜາດໃຫຍ່ພີ່ນ້ອງເນາະ. ຊາວບ້ານເຂົາເຈົ້ານີ້ກໍຊິໃຊ້ນ້ຳນີ້ແຫຼະ ນ້ຳຈາກນ້ຳບາດານນີ້ແຫຼະ ຫຼັກໆ ພີ່ນ້ອງເນາະ. ຖ້າວ່ານ້ຳບາດານບໍ່ພໍກໍຊິໃຊ້ນ້ຳເຊໂປນໃນການອາບ. ໂທ້ ເດີ່ນບ້ານເພິ່ນບັກແປນໆເລີຍພີ່ນ້ອງເນາະ. ບໍລິເວນເດີ່ນບ້ານເພິ່ນນີ້ແປນຂະໜາດນະ. ຄົນໃນເຂດນີ້ເຂົາມັກຄວາມສະອາດ. ຕອນເຊົ້າໆ ເຂົາຈະປັດເດີ່ນເຮືອນເດີ່ນຊານແຕ່ເຊົ້າພີ່ນ້ອງເອີຍເນາະ. ວິວທິວທັດກໍບັກງາມໆເລີຍ ວິວທິວທັດບັກງາມໆ ພີ່ນ້ອງ. ສະບາຍດີ ໄປໃສ? ອ້າຍຖາມກ່ອນແປັບໜຶ່ງ. ເອົ້າ ອາຍໄປເບິດເລີຍ ໄປແລ້ວ. ເດັກນ້ອຍເຂົາເຈົ້າອາຍ. ບ່າວໂນດກຳລັງຊິຖາມເພິ່ນວ່າພູນີ້ເຂົາຮ້ອງພູຫຍັງ? ອັນນັ້ນພີ່ນ້ອງເນາະ ບໍ່ຢູ່ແລ້ວ ໄປໝົດແລ້ວ. ປ້າໂທ້ ພີ່ນ້ອງ ບັກງາມໆເລີຍ ບັກງາມໆເລີຍພີ່ນ້ອງ. ລວດລາຍເຮືອນຊານນີ້ ເປັນລວດລາຍເຮືອນຊານແບບຊົນເຜົ່າອີ່ຫຼີອີ່ຫຼໍພີ່ນ້ອງເນາະ. ສັງເກດແປ້ນເຮືອນເພິ່ນ ຫຼືວ່າຝາເຮືອນເພິ່ນນີ້ ຈະເຮັດເປັນລວດລາຍນະ ໃນການຕີຝາເຮືອນ ຈະບໍ່ຄືບ້ານເຮົາໃດ໋ ບ້ານເຮົານີ້ຈະຕີເປັນຊື່ໆເລີຍພີ່ນ້ອງເນາະ. ແຕ່ນີ້ຈະຕັດໄມ້ເທື່ອລະໜ້ອຍ ເທື່ອລະໜ້ອຍ. ແຕ່ເມື່ອກ່ອນທາງເຂດນີ້ໄມ້ຄືຊິຫຼາຍພີ່ນ້ອງເນາະ ເພິ່ນຈຶ່ງສາມາດເຮັດໄດ້. ເຮັດແບບນີ້ເປືອງໄມ້ຫຼາຍພີ່ນ້ອງ ເປືອງໄມ້ໄດ໋ ເຮັດແບບນີ້ເນາະ. ຂ້າງໆເຮືອນນີ້ ເມື່ອກ່ອນນີ້ຈະເປັນຂຸມບອມພີ່ນ້ອງເນາະ. ຂ້າງໆເຮືອນນີ້ເມື່ອກ່ອນນີ້ຈະເປັນຂຸມບອມນະ ຂຸມບອມ ຂຸມລະເບີດ. ແຕ່ວ່າມາໃນປັດຈຸບັນນີ້ກໍຊິເປັນໜອງປາ ເປັນຫວ່າງນ້ຳເສຍທີ່ວ່າໄຫຼລົງເນາະ ກະຂຸດເປັນໜອງນີ້ແຫຼະພີ່ນ້ອງເນາະ. ມາເພິ່ນກະຂຸດເປັນໜອງນະ ເຮັດເປັນໜອງເປັນສີ່ຫຼ່ຽມ ເອົາລ້ຽງປາແດ່ ເອົາໄວ້ລ້ຽງເປັດລ້ຽງໄກ່ພີ່ນ້ອງເອີຍເນາະ ລ້ຽງໝູນະ ຄອງແບບຊີ້ນີ້. ເຮືອນຊານເຂົານີ້ເປັນເຮືອນຊານທີ່ວ່າວິວຫຼັກລ້ານອີ່ຫຼີພີ່ນ້ອງເນາະ ວິວຫຼັກລ້ານອີ່ຫຼີ. ໂອ້ ເບິ່ງ ບັກງາມໆເລີຍ. ພູເຂົານີ້ບ່າວໂນດບໍ່ຮູ້ຊື່ວ່າເປັນພູເຂົາຫຍັງ ຈັກໜ້ອຍບ່າວໂນດເຫັນຊາວບ້ານເຂົາເຈົ້າຈະຊິຖາມຊາວບ້ານເຂົາເບິ່ງເນາະວ່າເປັນພູເຂົາຫຍັງ ເພາະວ່າພູເຂົາໜ່ວຍນີ້ນີ້ມັນຈະຢູ່ອ້ອມຮອບໝູ່ບ້ານເລີຍພີ່ນ້ອງເນາະ. ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າຢູ່ໃນແອ່ງກະທະ ຢູ່ທ່າມກາງແມ່ນ້ຳເຊໂປນນະ. ເຮືອນເຂົາເຈົ້ານີ້ຈະເປັນເຮືອນລຸ້ນໃໝ່ແດ່ ເຮືອນລຸ້ນເກົ່າແດ່ພີ່ນ້ອງເນາະ. ຫຼັງຄາເຮືອນນີ້ກໍຊິຕາກເຂົ້ານະ ເຂົາເອົາເຂົ້າມາຕາກໃສ່. ຕາກເຂົ້າພີ່ນ້ອງເອີຍເນາະ ເຂົາກໍຊິແບບນີ້ແຫຼະ ແຕ່ວ່າຕ່າງຢ່າງດຽວກໍຄືເຂົາຕາກແລ້ວເຂົາບໍ່ໄດ້ຕຳເດ້ ເຂົາຈະສີເຂົ້າເອົາ ເຂົາຈະສີເຂົ້າເອົາພີ່ນ້ອງ. ປ້າໂທ້ ວິວເຮືອນຊານເພິ່ນນີ້ບັກງາມໆນະ 360 ອົງສາ ເປັນຂຸນເຂົາທັງໝົດເລີຍ ເປັນຂຸນເຂົາທັງໝົດພີ່ນ້ອງເນາະ. ສຳບາຍດີ ສຳບາຍດີ. ໂອ້ ອັນນີ້ບ້ານຕະເລາະເໜືອເນາະ ຕະເລາະ. ອັນນີ້ພູທາງຫຼັງເຂົາຮ້ອງພູຫຍັງໄງ? ພູອັງກອຍ. ພູອັງກອຍ. ໂອ້ ເປັນພູອັນຂັ້ນລະຫວ່າງລາວກັບຫວຽດນາມເນາະ. ໂດຍ ພູອັງກອຍນີ້. ໂອ້ ເປັນພູອັງກອຍພີ່ນ້ອງເນາະ. ຢຽດຍາວຈົນພຸ້ນແຫຼະ ຮອດດາກຈຶງພຸ້ນບໍ່ ພູອັນນີ້? ແມ່ນ. ປ້າໂທ້ ຕິດກັບດາກຈຶງພຸ້ນໄດ໋ພີ່ນ້ອງ ພູອັງກອຍເດີ. ຮູ້ຊື່ແລ້ວບັດນີ້ ຫຼາຍໆຄົນອາດຈະບໍ່ຢາກຮູ້ວ່າພູຫຍັງ ພູຫຍັງພີ່ນ້ອງເນາະ. ເປັນພູອັງກອຍ ເປັນພູສາຍພູຫຼວງ ລະຫວ່າງລາວກັບຫວຽດນາມນະ. ໂດຍ ເຂດນັ້ນຈະເປັນເຂດປ່າສະຫງວນພີ່ນ້ອງເນາະ. ເຂດປ່າສະຫງວນ ເພາະມັນຢູ່ໃນເຂດຊາຍແດນ. ຂອບໃຈຫຼາຍເດີ. ໂດຍ ໂດຍ. ເຮືອນຊານຢູ່ເຂດນີ້ກໍຊິມີເຮືອນປົນເປກັນໄປພີ່ນ້ອງ ເປັນເຮືອນລຸ້ນເກົ່າແດ່ ເຮືອນລຸ້ນໃໝ່ແດ່ເນາະ ເປັນເຮືອນໄມ້ ເຮືອນດິນ ເຮືອນປູນແດ່ພີ່ນ້ອງເນາະ ປະສົມປະສານກັນໄປ. ສ່ວນຫຼາຍຄົນໃນເຂດຊົນນະບົດລາວເຮົານີ້ ເຂົາຈະເອົາເຂົ້ານີ້ມາຕາກເນາະ. ອັນນີ້ຢາກຄືເຂົ້າ ຢາກຄືເຂົ້ານາພີ່ນ້ອງເອີຍ ເມັດນ້ອຍໆໜຶ່ງນະ ເມັດນ້ອຍໆໜຶ່ງເນາະ. ແຕ່ບ່າວໂນດກໍບໍ່ຮູ້ກັນວ່າເປັນເຂົ້າຫຍັງ ໜ້າຈະເປັນເຂົ້າໄຮ່ນະພີ່ນ້ອງ ສ່ວນຫຼາຍຢູ່ທາງເຂດນີ້ເນາະ ໜ້າຈະເປັນເຂົ້າໄຮ່. ອັນນີ້ເຂົາຮ້ອງວ່າໂດຍສະໄລວ່າ ຈະເປັນໂດຍສະໄລເດີ ທາງນີ້ເພິ່ນຮ້ອງ ເພິ່ນຈະເອົາມາຕາກໄວ້ຈັ່ງຊີ້ ຕາກແລ້ວແຫຼະ ເພິ່ນຈະບໍ່ໄດ້ຕຳໃດ໋ ທາງນີ້ເພິ່ນຈະສີແຫຼະ ເພາະວ່າບ້ານເພິ່ນມີໄຟຟ້າແຫຼະພີ່ນ້ອງ. ແຕ່ເມື່ອກ່ອນນີ້ອາດຈະຕຳນະ ຄືຢູ່ທາງເຂດເຊໂປນເຮົາ ແຕ່ວ່າມີໄຟຟ້າ ເສດຖະກິດຄອບຄົວທີ່ວ່າດີ ກໍຊື້ໂຮງສີ ໂຮງສີເຂົ້ານ້ອຍໆ ເອົາໄວ້ສີເນາະ ສີເຂົ້າກິນພີ່ນ້ອງ. ເຮືອນແປ້ນພີ່ນ້ອງ ຢູ່ໃກ້ໆກັນແບບຊີ້ ບໍ່ມີຮົ້ວນະ ເຮືອນແປ້ນເພິ່ນນີ້ ເປັນເຮືອນຊົງເກົ່າຊົງເດີມແບບຊີ້. ອັນນີ້ຄືເຮືອນລຸ້ນເກົ່າພີ່ນ້ອງເນາະ ເຮືອນລຸ້ນເກົ່າ ເຮືອນແປ້ນ ເຮືອນແມ່ແປ້ນນີ້ແຫຼະ ເປັນເຮືອນຊົງເກົ່າຊົງເດີມພີ່ນ້ອງ ເຮືອນເດີມໆເລີຍແບບນີ້ ເປັນເອກະລັກນະ. ສັງເກດເສົາເຮືອນ ເສົາເຮືອນໂຕເທິງພີ່ນ້ອງ ແລ້ວກະຄືເຮືອນເນາະ ເພິ່ນຈະທາສີຂາວສີຂຽວພີ່ນ້ອງເອີຍເນາະ ສີຂາວສີຂຽວນະ. ທາງເຂດນີ້ເຂົາຈະໃຊ້ລົດໄຖເດີ ໃນການຂົນສົ່ງ ໃນການໄປມາຕ່າງໆ ໃຊ້ລົດໄຖພີ່ນ້ອງເອີຍເນາະ. ມາໃນຊ່ວງນີ້ເປັນຊ່ວງທີ່ວ່າມັນຍັງແດດຢູ່ ສະນັ້ນເຮົາເຂົ້າມາໃນເຂດນີ້ນີ້ ຊາວບ້ານເຂົາເຈົ້າກຳລັງຍັງຕາກເຂົ້າຢູ່ພີ່ນ້ອງເນາະ. ຖ້າວ່າຊ່ວງຝົນນີ້ ໂອ້ຍ ບໍ່ໄດ້ຕາກແລເຂົ້າແບບຊີ້ ເຂົາຈະໃຊ້ຫິ້ງ ຫິ້ງຄາງໄຟ ແລ້ວກໍຕາກຢູ່ເທິງເຮືອນພຸ້ນແຫຼະພີ່ນ້ອງເນາະ. ໂຕນີ້ຈະເປັນຈຸດອ່າງນ້ຳ ຫຼືວ່ານ້ຳຂອງຊາວບ້ານເຂົາເຈົ້າ ເຂົາເຈົ້າຈະໃຊ້ນ້ຳໂຕນີ້ພີ່ນ້ອງເນາະ ໃນໝູ່ບ້ານ. ຖ້າວ່ານ້ຳນີ້ບໍ່ພໍ ເຂົາຈະລົງໄປອາບນ້ຳຢູ່ແມ່ນ້ຳເຊໂປນພຸ້ນແຫຼະພີ່ນ້ອງເນາະ. ອັນນີ້ຄືອ່າງນ້ຳເພິ່ນ ອ່າງເກັບນ້ຳໃນໝູ່ບ້ານ. ສ່ວນຫຼາຍຈະໂຄງການຈະເຂົ້າມາຊ່ວຍເຫຼືອຢູ່ທາງເຂດພູດອຍ ຫຼືວ່າເຂດຫ່າງໄກພີ່ນ້ອງເນາະ. ເຂົາເລີ່ມຈະພັດທະນາໃນທາງໃຕ້ເນາະ ເລີ່ມພັດທະນາໝູ່ບ້ານ ເລີ່ມພັດທະນາໝູ່ບ້ານໃຫ້ດີຂຶ້ນກວ່າເກົ່າພີ່ນ້ອງເອີຍເນາະ ຢູ່ທາງເຂດພູດອຍ ໃຫ້ທາງເຂດນີ້ນີ້ບໍ່ຕັດຂາດຈາກໂລກພາຍນອກ ຄືໄຟຟ້າກໍມາຮອດແລ້ວ ສັນຍານໂທລະສັບອາດຈະມີແລ້ວພີ່ນ້ອງເນາະ. ແຕ່ວ່າຖະໜົນຫົນທາງທີ່ເຂົ້າມານີ້ມັນຢາກຫຍຸ້ງຍາກຊື່ໆພີ່ນ້ອງເນາະ ຖ້າວ່າຊ່ວງຝົນກໍຊິອອກບໍ່ໄດ້ຫັ້ນແຫຼະເນາະ. ຕ່າງແຕ່ວ່າຍັງມີໂທລະສັບ ຍັງມີໄຟຟ້ານະ ໃຊ້ຢູ່ໃນໝູ່ບ້ານ. ເພິ່ນມາແຕ່ລ້ຽງຄວາຍພີ່ນ້ອງເອີຍ. 12 ໂຕພຸ້ນນະ 12 ໂຕໄປລ້ຽງ ໄກໄວ້ເຢິງບໍ່? ໄກຢູ່. ໂອ້ ກຳລັງຊິໄປບໍ່ນີ້? ໂອ້ ເພິ່ນກຳລັງຊິໄປເດ້ ບໍ່ແມ່ນວ່າເພິ່ນມາພີ່ນ້ອງ. ກຳລັງຊິໄປລ້ຽງ. ເອີ ກຳລັງຊິໄປລ້ຽງຄວາຍນະ 12 ໂຕ ຢູ່ແຖວແມ່ນ້ຳເຊໂປນພຸ້ນແຫຼະເນາະ. ລຽບແຄມແມ່ນ້ຳເນາະ. ເອົາ ວິຖີຊີວິດຊາວບ້ານເຂົາຈະແບບເດີມໆເລີຍ. ອັນນີ້ຄືເສດຖີໃນຊົນນະບົດເດ້ພີ່ນ້ອງເອີຍເນາະ. ເພິ່ນນີ້ ຄວາຍນີ້ລາຄາແພງເຕີບນະ ມາໃນປັດຈຸບັນ. ຢູ່ທາງເຂດຊົນນະບົດລາວເຮົາສ່ວນຫຼາຍ ບໍ່ວ່າຈະເປັນທາງເໜືອທາງໃຕ້ພີ່ນ້ອງເນາະ ຫຼືວ່າພາກກາງຕ່າງໆ ຊາວບ້ານເຂົາເຈົ້າສ່ວນຫຼາຍເຂົາຈະເຮັດກ່ຽວກັບການກະເສດພີ່ນ້ອງເນາະ. ຫຼັກໆຄືການກະເສດ ບໍ່ວ່າຈະເປັນການປູກມັນປູກພືດພີ່ນ້ອງເນາະ. ຢູ່ໃນເຮືອນໃນຊານເພິ່ນ ເພິ່ນກໍປູກໝາກໄມ້ກິນໝາກ ຄືໝາກມ່ວງພີ່ນ້ອງ ນີ້ ໝາກມ່ວງ ໝາກຂຽບ ໝາກຝຣັ່ງນະ ກໍຊິມີຫຼາຍ. ແຕ່ວ່າຮົ້ວທີ່ວ່າເພິ່ນເອົາມາເຮັດ ໄມ້ທີ່ວ່າເພິ່ນມາເຮັດຮົ້ວພີ່ນ້ອງເນາະ ກໍຊິເປັນໄມ້ພຸງໄມ້ພາງແບບຊີ້. ໄມ້ແບບຊີ້ນີ້ເພິ່ນຈະບໍ່ໄດ້ເສຍເງິນເສຍຄຳຊື້ພີ່ນ້ອງ ຈະເອົາມາແຕ່ປ່າແຕ່ດົງ ຫຼືວ່າເອົາມາແຕ່ສວນແຕ່ໄຮ່ເພິ່ນ ເອົາມາອ້ອມຮົ້ວຕ່າງໆພີ່ນ້ອງເນາະ. ນີ້ ຫວ່າງນີ້ກໍແມ່ນໝົດເລີຍ ບໍ່ໄດ້ເສຍເງິນເສຍຄຳພີ່ນ້ອງເນາະ. ມີແຕ່ໄປໄຮ່ໄປສວນແລ້ວກໍແບກມາ ເອົາມາເຮັດຮົ້ວເຮັດສວນຢູ່ເຮືອນ ເປັນຮົ້ວນ້ອຍໆພີ່ນ້ອງເນາະ ເປັນຮົ້ວນ້ອຍໆນະ. ໝາກໄມ້ກິນໝາກກໍຊິເປັນໝາກຝຣັ່ງແບບຊີ້ແຫຼະ ໝາກມ່ວງ ໝາກຂຽບພີ່ນ້ອງເນາະ ຫຼືວ່ານ້ອຍໜ່ານັ້ນເອງນະ. ກໍເພິ່ນຊິປູກກິນຢູ່ນີ້ ໝາກກ້ວຍນີ້ພີ່ນ້ອງ. ສະບາຍດີອີ່ແມ່. ກຳລັງເຮັດຫຍັງ? ເພິ່ນກີ່ຈອມ ຄືເພິ່ນບໍ່ເຂົ້າໃຈພາສາລາວເດີພີ່ນ້ອງເນາະ. ບ່າວໂນດນີ້ກັງລາວໄປແຫຼະ ເພິ່ນບໍ່ເຂົ້າໃຈ ຕ້ອງເວົ້າພາສາປະໂກະກະໂດນຳເພິ່ນ ເພິ່ນຈຶ່ງຈະເຂົ້າໃຈນະທາງນີ້. ຕ້ອງຂໍໂທດນຳທຸກຄົນທີ່ເຂົ້າມາເບິ່ງຄລິບບ່າວໂນດ. ບ່າວໂນດອາດຈະບໍ່ເກັ່ງພາສາ ແຕ່ວ່າຖ້າວ່າເພິ່ນເວົ້າພາສາລາວໄດ້ໜ້ອຍໜຶ່ງ ເວົ້າພາສາປະໂກະໄດ້ໜ້ອຍໜຶ່ງ ປົນກັນກໍພໍຊິເຂົ້າໃຈແດ່ພີ່ນ້ອງເອີຍເນາະ. ເອົາ ຂອບໃຈແມ່ເອີຍ ຂອບໃຈເດີ. ຂອບໃຈ. ເອີ ໂດຍ ໂດຍ. ອັນນີ້ຄືເຮືອນອີ່ແມ່ເພິ່ນນະ ເປັນເຮືອນໄມ້ ເຮືອນເກົ່າເຮືອນເດີມພີ່ນ້ອງ ເປັນແບບຊີ້ນະ. ເຮັດມາໄດ້ປະມານ 20 ປີແຫຼະພີ່ນ້ອງເນາະ ເຮືອນແບບນີ້ເນາະ ປະມານ 20 ປີແລ້ວ. ຢູ່ກັນຫຼາຍຄົນເຕີບພີ່ນ້ອງ ເຮືອນຊານແບບນີ້ເນາະ. ໜ້າບ້ານກໍຊິອັນນັ້ນ ຕາກເຂົ້າໄປພ້ອມ. ອັນນີ້ໂດຍສະໄລບໍ? ໂອ້ ເຂົ້າໄຮ່ພີ່ນ້ອງ ຈະເປັນເຂົ້າໄຮ່ນະ ໂຕນີ້ຈະເປັນເຂົ້າໄຮ່ເພິ່ນ. ສ່ວນຫຼາຍຍາມນີ້ແຫຼະເພິ່ນຕາກເຂົ້າໄວ້ ຕາກເຂົ້າໄວ້ ເກັບກາກໄວ້ ແລ້ວກໍເອົາໄວ້ສີ ເອົາໄປສີເຂົ້າພີ່ນ້ອງເອີຍເນາະ. ຊ່ວງນີ້ຖ້າວ່າຊ່ວງຝົນກໍຊິໃສ່ຕາກຫິ້ງໄວ້ຢູ່ເຕົາໄຟພຸ້ນແຫຼະພີ່ນ້ອງ. ເຮືອນລຸ້ນເກົ່າແຕ່ສະໄໝກ່ອນເປັນເຮືອນແບບນີ້ ເຮືອນລຸ້ນເກົ່າແຕ່ສະໄໝກ່ອນເປັນເຮືອນແບບນີ້ພີ່ນ້ອງເນາະ. ເຮືອນຊານເພິ່ນນີ້ເປັນເຮືອນແບບນີ້ ເຮືອນລຸ້ນເກົ່າແຕ່ສະໄໝກ່ອນ. ເພິ່ນຈະເປັນຝາກະແຕະ ຝາເຮືອນຝາຊານເນາະ. ແຕ່ສະໄໝກ່ອນທາງເຂດນີ້ເຂົາຈະມຸງຫຍ້າພີ່ນ້ອງເນາະ ມຸງຫຍ້າ ມຸງຫຍ້າຄາ ມຸງໃບຕອງຄໍນະ. ແຕ່ວ່າມາດຽວນີ້ກໍມຸງກະເບື້ອງແຫຼະ ມຸງກະເບື້ອງ ມຸງສັງກະສີພີ່ນ້ອງເນາະ. ເຮືອນຊານກໍຄືເຫັນເດ້ ຍຸກເກົ່າເຂົາເຈົ້ານີ້ຄືເຂົາຈະເອົາໄມ້ຮອງກັບເສົາແບບຊີ້ພີ່ນ້ອງເນາະ. ຈະເອົາຫີນຈາກແມ່ນ້ຳເຊໂປນນະ ມາເຮັດເປັນຕີນເສົາ ຮອງເພື່ອບໍ່ໃຫ້ອັນປວກກິນເສົາພີ່ນ້ອງເອີຍເນາະ. ນີ້ ອັນນີ້ຄືເຮືອນເດີມໆຂອງຊາວບ້ານເຂົາເຈົ້ານະ ເຂົາຮອງນີ້. ບ່າວໂນດກໍບໍ່ຮູ້ຄືກັນວ່າມັນຈະໝັ້ນຄົງຫຼືບໍ່ພີ່ນ້ອງ. ເຂົາເຈົ້າບໍ່ໄດ້ຝັງ ເຂົາເຈົ້າບໍ່ໄດ້ຝັງດິນ ເສົາເຮືອນເຂົາເຈົ້າຈະບໍ່ໄດ້ຝັງດິນພີ່ນ້ອງ. ນີ້ ອັນນີ້ກໍຄືກັນນີ້ ຮອງຂຶ້ນໄປໃຫ້ມັນໄດ້ລະດັບອັນພື້ນ ໃຫ້ເຮືອນມັນສ່ຳໆກັນ ແລ້ວເຂົາກໍຮອງອີກສອງສາມອັນພຸ້ນແຫຼະ. ບາງຄົນກໍຮອງຮອດສອງຮອດສາມພີ່ນ້ອງເອີຍ ຫີນແມ່ນ້ຳເຊໂປນຈັ່ງຊີ້. ເຮືອນເພິ່ນນີ້ເປັນເຮືອນແບບນີ້ ຄືເຮືອນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ພີ່ນ້ອງ. ເຮືອນແບບນີ້ຄືເຮືອນສ້າງຄອບຄົວໃໝ່ນະ. ຊາວບ້ານເຂົາເຈົ້ານີ້ ເວລາສ້າງຄອບຄົວໃໝ່ ຈະຢູ່ໃກ້ແມ່ ຜູ້ໃດບໍ່ມີເງິນກໍເອົາໄມ້ມາເຮັດເຮືອນເຮັດຊານ ກໍເປັນໄມ້ຢາງບົງຫັ້ນແຫຼະພີ່ນ້ອງ. ອັນນີ້ຄືໄມ້ຢາງບົງຫັ້ນແຫຼະ ທີ່ວ່າເຂົາເຈົ້າເອົາມາເຮັດເຮືອນເຮັດຊານ. ຝາກະແຕະພີ່ນ້ອງ ມຸງດ້ວຍສັງກະສີ. ນີ້ ຂ້າງເທິງນີ້ກໍຊິເປັນຫວ່າງມ້ຽນເຄື່ອງເຂົາເຈົ້ານະ ເຂົາຊິເຮັດເປັນຊັ້ນໄວ້ມ້ຽນເຄື່ອງ. ຢູ່ໃນເຂດຊົນເຜົ່າເຮົາຈະເຫັນຫຼາຍຢູ່ທາງພາກໃຕ້ ເຮືອນທາງພາກໃຕ້ຈະເປັນແບບນີ້ພີ່ນ້ອງເນາະ. ຕາມບໍລິເວນນີ້ກໍຊິເປັນເຮືອນພີ່ນ້ອງກັນທັງໝົດໄດ໋ພີ່ນ້ອງ ທີ່ວ່າເຂົາຢູ່ໃກ້ໆກັນ ເຄືອໆກັນແບບຊີ້ ກໍຈະເປັນເຮືອນພີ່ນ້ອງກັນທີ່ຢູ່ໃກ້ໆກັນນະ. ສ່ວນຫຼາຍເຮືອນທີ່ບໍ່ມີຮົ້ວ ບໍ່ໄດ້ແອ້ມຮົ້ວແບບຊີ້ ກໍເປັນເຮືອນພີ່ນ້ອງກັນທັງໝົດເລີຍພີ່ນ້ອງເນາະ. ປ້າ ເຮືອນເຂົາເຈົ້ານີ້ຢູ່ທ່າມກາງຂຸນເຂົາເລີຍ. ເຮົາແນມໄປຈັ່ງຊີ້ ບັນຍາກາດດີຂະໜາດໃດພີ່ນ້ອງ. ຄັນແມ່ນຍາມເຊົ້າໆ ຫຼືວ່າຊ່ວງລະດູຝົນ ຝົນຕົກນີ້ ຢູ່ຫວ່າງນີ້ນີ້ຈະເປັນທະເລໝອກທັງໝົດເລີຍນະ ຈະເປັນທະເລໝອກທັງໝົດເລີຍພີ່ນ້ອງເນາະ. ເຮືອນເພິ່ນນີ້ເປັນເຮືອນແບບຍຸກເກົ່ານະ ຍຸກເກົ່າ ປຸກແຕ່ສະໄໝ 20 ປີກ່ອນ. ສະໄໝແຕ່ກີ້ນີ້ ຢູ່ທາງເຂດນີ້ນີ້ເປັນເຂດທີ່ວ່າມີໄມ້ຫຼາຍພີ່ນ້ອງເນາະ ມີໄມ້ຫຼາຍ. ສະນັ້ນຊາວບ້ານເຂົາເຈົ້າໃນການເຮັດເຮືອນນີ້ ເຂົາຈະເຮັດເປັນລວດເປັນລາຍ ເປັນຊົງແບບຊົນເຜົ່າພີ່ນ້ອງເນາະ. ເບິ່ງຝາເຮືອນເພິ່ນ ເພິ່ນຈະຕັດມານ້ອຍໆ ນ້ອຍໆ ແລ້ວກໍເຮັດເປັນສາມຫຼ່ຽມພີ່ນ້ອງ ຊ້ອນກັນໄປນະ ເຮັດເປັນຊ້ອນກັນໄປ. ຖ້າວ່າບ້ານເຮົານີ້ບໍ່ເຮັດແລ້ວ ແບບຊິເປືອງໄມ້ພີ່ນ້ອງເນາະ. ແຕ່ວ່າເພິ່ນນີ້ພາກັນເຮັດນະ ແລ້ວກໍທາສີເປັນສີຟ້າກັບສີແດງ ແລ້ວກໍສີຂາວ. ອັນນີ້ຄືເປັນສີເອກະລັກຂອງຊາວບ້ານເຂົາເຈົ້າຢູ່ທາງເຂດຊົນນະບົດລາວເຮົາພີ່ນ້ອງເນາະ ເປັນແບບນີ້ຢູ່ທາງພາກໃຕ້. ນີ້ ລູກດິ່ງ ລູກດິ່ງເພິ່ນນີ້ກໍຊິເປັນລູກດິ່ງແບບອັນນີ້ພີ່ນ້ອງເນາະ ລູກດິ່ງທີ່ວ່າເຮັດເອງແຫຼະ. ໂຕນີ້ຈະເປັນຝີມືຂອງຄົນລາວເຮົານະ ທີ່ວ່າເພິ່ນເຮັດເອງ ຈະບໍ່ໄດ້ຈ້າງຊ່າງເຮືອນຊານແບບຊີ້. ສ່ວນຫຼາຍເພິ່ນຈະເຮັດແຮງຊ່ອຍແຮງຊ່ອຍກັນ. ນີ້ລູກດິ່ງເພິ່ນຈະເປັນແບບນີ້ພີ່ນ້ອງ. ນີ້ຄືລວດລາຍເຮືອນຊົງເກົ່າຊົງເດີມພີ່ນ້ອງເນາະ. ເອກະລັກກະແຕກຕ່າງກັນ ແຕ່ລະໝ່ອງກະບໍ່ຄືກັນພີ່ນ້ອງເນາະ. ເອກະລັກເຮືອນຊານກະ ລຸ່ມໆລົງໄປກໍຊິເປັນຄອກງົວຄອກຄວາຍເພິ່ນ ແລ້ວກໍຊິເປັນຫ້ອງນ້ຳເດີພີ່ນ້ອງ. ໃຜຖາມ ຫຼາຍໆຄົນກໍຖາມວ່າຫ້ອງນ້ຳເພິ່ນໃຊ້ຢູ່ໃສ ບ່າວໂນດ? ນີ້ເດ້ຫ້ອງນ້ຳເພິ່ນ ບ້ານເພິ່ນມີຫ້ອງນ້ຳແລ້ວ ເປັນຫ້ອງອາບ ຫ້ອງຖ່າຍພີ່ນ້ອງ ກໍຢູ່ຫວ່າງນີ້ເນາະ. ໄປໃສອັນນີ້? ໂອ້ ສັນຍານໂທລະສັບໄດ້ບໍ່? ໄດ້ ໄດ້ເນາະ. ໄປເບິ່ງໂທລະສັບຢູ່ເທິງ. ຮັກໄປຫຼິ້ນໂທລະສັບຢູ່ເທິງບໍ່? ໂອ້ ເພິ່ນຊິພາກັນໄປຫຼິ້ນຢູ່ເທິງພູພຸ້ນໄດ໋ນີ້. ແຕ່ວ່າຢູ່ໃນບ້ານນີ້ບໍ່ໄດ້ພີ່ນ້ອງ ສັນຍານໂທລະສັບ ຕ້ອງຂຶ້ນພູພຸ້ນເນາະ. ເຂົາຊິໄປພູໄປຫຼິ້ນໂທລະສັບນະ. ສະບາຍດີພໍ່. ສະບາຍດີ ສະບາຍດີ ບ້ານສວນ. ໂອ້ ພັກຜ່ອນຢູ່ເຮືອນ. ພັກຜ່ອນຢູ່ເຮືອນ. ໂອ້ ຊ່ວງນີ້ບໍ່ໄດ້ປ່ອຍງົວເນາະ. ບໍ່ປ່ອຍນະ ເຖິງວ່າມື້ທີ 1 ໂມງ. ເອີ 1 ໂມງປ່ອຍບໍ່? ເອີ 1 ໂມງປ່ອຍ. ປ່ອຍ ແຕ່ວ່າຕ້ອງໄປເບິ່ງນຳບໍ່? ເອີ ໄປເບິ່ງນຳ. ໂອ້ ເພາະວ່າເຂົາເຮັດໄຮ່ເດ້ເນາະ. ຕ້ອງໄດ້ນຳໄປເບິ່ງ. ເອີ ລູກຂໍຖາມແດ່ ດຽວນີ້ຫັ້ນ ເຂົາເຈົ້າຊື້ໂຕເທົ່າໃດແລະ ງົວທາງບ້ານເຈົ້າ? ຊື້ ລາຄາເທົ່າໃດ? ເປັນເງິນ. ຊື້ນ້ອຍໆນີ້ 4 ລ້ານ. 4 ລ້ານກີບ. ເອີ 4 ລ້ານກີບ. ໂອ້ 4 ລ້ານກີບກໍຊິປະມານ 6,000 ບາດພີ່ນ້ອງເນາະ ປະມານ 6,000 ບາດ ຫາ 7,000 ນະ 4 ລ້ານກີບ. ໂຕໃຫຍ່ໆເດ້ຊະ? ໂຕໃຫຍ່ໆນີ້ ຊື້ໂຕນ້ອຍອັນນີ້ລ້ຽງໃຫ້ 3 ປີ. ໂອ້ ເຈົ້າລ້ຽງແຕ່ມັນນ້ອຍພຸ້ນ. ເອີ ໂອ້ ອີ່ພໍ່ລ້ຽງແຕ່ມັນນ້ອຍພີ່ນ້ອງ ຈົນມັນໃຫຍ່ດຽວນີ້ ຍັງບໍ່ຮູ້ລາຄາເນາະ ໂຕໃຫຍ່ເຂົາຂາຍເທົ່າໃດເນາະ. ເອີ ເອີ ເພິ່ນລ້ຽງແຕ່ມັນຍັງນ້ອຍໆພີ່ນ້ອງ. ຊາວບ້ານເຂົາເຈົ້ານີ້ ເຂົາເຈົ້າລ້ຽງງົວນະ ລ້ຽງແບ້ເປັນອາຊີບຫຼັກໆ. ນີ້ກໍແບ້. ເອີ ແບ້ປ່ອຍແລ້ວ. ແບ້ຫາປ່ອຍແລ້ວ. ແບ້ປ່ອຍ. ເອີ ແບ້ນະປ່ອຍແລ້ວ ເຫຼືອແຕ່ງົວ ງົວປ່ອຍນຳຫຼັງ. ຂອງບ້ານນີ້ຄັບ ໝູ່ບ້ານນີ້. ປ່ອຍໃນບ້ານນີ້ໄດ້. ເອີ ໄດ້. ແຕ່ວ່າງົວນີ້ຖ້າປ່ອຍຕ້ອງນຳເນາະ. ປ່ອຍຕ້ອງນຳ ຕ້ອງນຳຢູ່ນາ. ເອີ ຢູ່ນາຢູ່ໄຮ່. ເອີ ຕ້ອງໄປເບິ່ງ ຢ້ານມັນກິນເຂົ້າເຂົາ. 1 ໂມງ. ເອີ 1 ໂມງລະປ່ອຍໄປ. 4 ໂມງມາ. ມັນມາເອງບໍ່? ເອີ ມາເອງ 4 ໂມງ. ເອີ 4 ໂມງລະງົວເພິ່ນມາເອງພີ່ນ້ອງ. ມາເອງ. ເອີ ເອົາ ໄດ້ນາກິນໄວ້ນາຢູ່ບ້ານນີ້. ເອີ ຫຼາຍນາຫຼາຍໄຮ່. ຢ້ານມັນໄປກິນເຂົ້າເຂົາເນາະ. ເອີ ຕ້ອງ ຢາກກິນເຂົ້າ. ແມ່ນ ຕ້ອງໄດ້ນຳໄປເບິ່ງເພິ່ນວ່າ. ໂດຍ ຂອບໃຈເດີອີ່ພໍ່ເດີ. ເອີ ໂດຍ ພີ່ນ້ອງ ໝູ່ບ້ານນີ້ກໍຄືໝູ່ບ້ານຕະເລາະເໜືອເນາະ ເປັນໝູ່ບ້ານໜຶ່ງທີ່ວ່າຢູ່ທາງເມືອງສະໝວຍ ແຂວງສາລະວັນ ພີ່ນ້ອງເອີຍ. ມື້ນີ້ກໍມີບ່າວໂນດກັບບ່າວຄຸຍນະ ຊິພາກັນເຂົ້າມາເບິ່ງ ເຂົ້າມາທ່ຽວພີ່ນ້ອງ. ໝູ່ບ້ານນີ້ຢູ່ທ່າມກາງຂຸນເຂົາ ແລະ ໝູ່ບ້ານເພິ່ນນີ້ເປັນໝູ່ບ້ານແບບເດີມໆໃດ໋ ມີເຮືອນໄມ້ແດ່ ເຮືອນກໍ່ແດ່ ເຮືອນປູນແດ່ພີ່ນ້ອງ ປົນເປກັນໄປ. ແຕ່ສ່ວນຫຼາຍເຮືອນໄມ້ຢູ່ທາງເຂດນີ້ກໍເປັນເຮືອນໄມ້ທີ່ວ່າຊົງເກົ່າຊົງເດີມຂອງຄົນຊົນເຜົ່າປະໂກະກະໂດເຮົາພີ່ນ້ອງເນາະ. ຊາວບ້ານເຂົາເຈົ້ານີ້ສ່ວນຫຼາຍເຂົາຈະເຮັດການກະເສດພີ່ນ້ອງ ກ່ຽວກັບການລ້ຽງສັດ ແລ້ວກະກ່ຽວກັບການປູກຝັງເນາະ. ສ່ວນຫຼາຍກໍຂາຍອອກໄປທາງເມືອງເຊໂປນ ຫຼືວ່າມີພໍ່ຄ້າຄົນກາງເຂົ້າມາຮັບຊື້ນຳພີ່ນ້ອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເນາະ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ຕ້ອງຂອບອົກຂອບໃຈຫຼາຍໆພີ່ນ້ອງ. ເຈີກັນ EP ໜ້າພີ່ນ້ອງ.